ເລື່ອງນີ້ ອ້າຍຫຼາຍໄດ້ຕັ້ງຊື່ເລື່ອງໄວ້ວ່າ ປາກດີຈົນເຈີຮີ ເປັນເລື່ອງລາວຂອງນ້ອງສາຍກຸ້ງ. ຄັ້ງໜຶ່ງທີ່ນ້ອງສາຍກຸ້ງນີ້ໄດ້ມີໂອກາດໄປຫຼິ້ນໄປທ່ຽວຢູ່ບ້ານໝູ່ ຫຼືຢູ່ຕ່າງແຂວງ. ຕອນນັ້ນລາວຍັງເປັນເດັກນ້ອຍ ເປັນໄວລຸ້ນຄຶກຄະນອງ ກໍລັກໜີໄປທ່ຽວໂດຍທີ່ບໍ່ໄດ້ບອກທາງຄອບຄົວ. ທຳມະດາເນາະ ຂອງໄວລຸ້ນໄວຄຶກຄະນອງ ການແຫກກົດລັກໄປຫຼິ້ນໄປທ່ຽວມັນກໍເປັນປົກກະຕິທຳມະດາ. ແຕ່ການໜີໄປທ່ຽວໃນຄັ້ງນັ້ນ ເຮັດໃຫ້ນ້ອງສາຍກຸ້ງນີ້ຈື່ບໍ່ມີມື້ລືມໄປຕະຫຼອດຊີວິດ ເພາະເຮັດໃຫ້ລາວໄດ້ໄປເຈີກັບສິ່ງສິ່ງໜຶ່ງທີ່ໃຜໆກໍເອີ້ນວ່າແມ່ນຮີ. ເຫດການໃນຄັ້ງນັ້ນ ນ້ອງສາຍກຸ້ງນີ້ຈື່ບໍ່ມີມື້ລືມເລີຍ. ເພາະວ່າລາວພະຍາຍາມລືມສ່ຳໃດ ມັນກໍເໝືອນຕອກຢ້ຳ ເຮັດໃຫ້ລາວບໍ່ສາມາດລືມມັນລົງໄດ້ນະ. ຈົນກະທັ່ງທຸກວັນນີ້ ຈົນກະທັ່ງທຸກວັນນີ້ ມັນຍັງເປັນຝັນຮ້າຍທີ່ຕາມຫຼອກຕາມຫຼອນມາຮອດປັດຈຸບັນນີ້ເລີຍ. ມື້ນັ້ນນ້ອງສາຍກຸ້ງໄດ້ຂຶ້ນລົດເມໄປຫຼິ້ນນຳໝູ່ລາວຢູ່ຕ່າງແຂວງ ຄືວ່າຫັ້ນແຫຼະ. ຫຼັງຈາກໄປຮອດໝູ່ ກໍເລີຍພາກັນໄປຂີ່ລົດມໍເຕີໄຊນີ້ຫຼິ້ນຕາມສະຖານທີ່ຕ່າງໆ ເລາະເບິ່ງສະຖານທີ່ຕ່າງໆ ໃນເວລາກາງຄືນ ແລ້ວກໍໄປເລາະຈີບສາວໆ ຕາມພາສາໄວລຸ້ນແຫຼະ. ນ້ອງສາຍກຸ້ງກັບໝູ່ລາວກໍຂີ່ລົດຫຼິ້ນໃນເວລາກາງຄືນ ເປັນເວລາ 2 ວັນ ຍ່າງເຂົ້າວັນທີ 3 ວັນສຸດທ້າຍທີ່ນ້ອງສາຍກຸ້ງຊິໄດ້ເມືອບ້ານ ຊິໄດ້ກັບເມືອບ້ານ. ມື້ສຸດທ້າຍນີ້ໝູ່ລາວພາຂີ່ລົດມໍເຕີໄຊນີ້ໄປເສັ້ນທາງອີກເສັ້ນທາງໜຶ່ງ. ສອງຟາກທາງນີ້ຍັງເປັນທົ່ງນາ ບ້ານເຮືອນກໍຢູ່ຫ່າງໆກັນອອກໄປ ຄ່ອນຂ້າງວ່າປ່ຽວມືດ ແຕ່ວ່າບັນຍາກາດນີ້ດີ ລົມພັດເຢັນສະບາຍໃຈລາວວ່າ. ກໍບໍ່ໄດ້ຄິດຫຍັງ ກໍຂີ່ໄປ ຈົນໄປເຈີສານນ້ອຍໆຫຼັງໜຶ່ງຕັ້ງຕົງຢູ່ແຄມທາງ. ກໍພາກັນຫຼຽວເບິ່ງ ແລ້ວກໍຂີ່ລົດຜ່ານໄປເລື້ອຍໆ. ບຶດໜຶ່ງກໍມີລົມພັດເອົາກິ່ນ ກິ່ນໜຶ່ງມາກະທົບກັບດັງລາວ. ລາວກໍເລີຍເວົ້າກັບໝູ່ ຫຍອກໝູ່ລາວວ່າ ເວົ້ານຳໝູ່ລາວວ່າ ບໍ່ແມ່ນມຶງຕົດບໍ ຄືວ່າເໝັນແທ້? ໝູ່ລາວກໍຕອບວ່າ ກູບໍ່ໄດ້ຕົດນະ ແມ່ນມຶງຫັ້ນແຫຼະຕົດນະ. ລາວກໍຂີ້ກຽດຖຽງ ກໍບໍ່ຖຽງ ກໍງຽບໄປ ມິດໄປ ກໍຂີ່ລົດໄປເລື້ອຍໆ ຈົນກະທັ່ງມາຮອດເວລາຕີ 2 ກວ່າໆ ຫຼືວ່າ 2 ໂມງກາງຄືນ ກໍຊວນກັນເມືອ ກໍເມືອ ຂັບລົດເມືອດ້ວຍຄວາມງ່ວງຫຼັບ ຫິວຫຼັບຫິວນອນແຫຼະ. ສອງຕານີ້ເລີ່ມອີປິດຕິດແລ້ວ ກໍເວົ້າຫຍອກໝູ່ລາວວ່າ ເຮີ້ຍ ມຶງຢ່າຫຼັບເດີ ຄັນຖ້າມຶງຫຼັບແລ້ວອື່ນຜີປອບມາຫາ. ເວົ້າຫຍອກໝູ່ໃຫ້ໝູ່ຕື່ນເຕັ້ນ ໃຫ້ໝູ່ຢ້ານ ບໍ່ໃຫ້ໝູ່ນະຢາກຫຼັບ. ກໍຂີ່ລົດໄປ ບຶດໜຶ່ງໝູ່ລາວນັ້ນຊະລໍລົດ ຂີ່ລົດຊ້າລົງ ກໍເລີຍ ແລ້ວຫັນມາເວົ້ານຳລາວວ່າ ມຶງເຫັນໃຜນັ່ງຢູ່ຫັ້ນບໍ່? ແລ້ວກໍຈີ້ໄປນະ ມຶງເຫັນໃຜນັ່ງຢູ່ຫັ້ນບໍ່? ແລ້ວຈີ້ໄປ ນ້ອງສາຍກຸ້ງກໍຫັນແນມໄປຕາມທີ່ໝູ່ລາວຊີ້ໄປນັ້ນແຫຼະ ກໍເຫັນເປັນຜູ້ຍິງຄົນໜຶ່ງ ນັ່ງກົ້ມໜ້າກົ້ມຕາຢູ່ຂ້າງສານທີ່ເຂົາເຈົ້າຂີ່ຜ່ານມາກ່ອນໜ້ານີ້ແຫຼະ. ກໍເລີຍຈອດລົດ ແລ້ວພາກັນຍ່າງເຂົ້າໄປຖາມ ໄປສອບຖາມເບິ່ງວ່າ ເປັນຫຍັງ ເປັນຫຍັງຄືມານັ່ງຮ້ອງໄຫ້ຢູ່ນີ້ ເດິກແລ້ວຄືບໍ່ເມືອເຮືອນ ບໍ່ຢ້ານຜີຫຼອກບໍ? ນ້ອງສາຍກຸ້ງກໍເວົ້າຄຶກຄະນອງໄປແບບນີ້ ໝູ່ລາວກໍເລີຍສະກິດວ່າ ກາງຄ່ຳກາງຄືນບໍ່ໃຫ້ເວົ້າຫາຜີ ຈັກໜ່ອຍອີເຈີຜີແທ້. ໝູ່ລາວ ນ້ອງສາຍກຸ້ງກໍບໍ່ໄດ້ສົນໃຈ. ບຶດໜຶ່ງຜູ້ຍິງຄົນນັ້ນເຊົາ ຢຸດຮ້ອງໄຫ້ ແລ້ວກໍແງນໜ້າຂຶ້ນມາເບິ່ງນ້ອງສາຍກຸ້ງ ແລ້ວກໍຍິ້ມໃຫ້ ຕາໜ້ານີ້ແດງ ແລ້ວຖາມວ່າ ເຈົ້າເຄີຍເຫັນຜີບໍ່ ວ່າມັນເປັນແບບໃດ? ຕອບໄປວ່າ ບໍ່ເຄີຍເຫັນ ມັນເປັນຮູບຮ່າງລັກສະນະເປັນແບບໃດ ແຕ່ວ່າຖ້າເຫັນນີ້ ອີ ຂໍເລກຂໍຫວຍນຳ. ສາຍກຸ້ງຕອບໄປດ້ວຍຄວາມຄຶກຄະນອງ ແບບບໍ່ໄດ້ສົນໃຈຫຍັງນະ. ກໍເລີຍ ລາວຖາມໄປຕໍ່ວ່າ ເຮືອນເຈົ້າຢູ່ໃສ? ອີຂີ່ລົດໄປສົ່ງ. ຜູ້ຍິງຄົນນັ້ນກໍຊີ້ມາໃສ່ສານຫັ້ນແຫຼະ ຊີ້ມາໃສ່ສານຢູ່ຂ້າງໆບ່ອນລາວນັ່ງຫັ້ນແຫຼະ. ແລ້ວ ນ້ອງຊາຍກຸ້ງເວົ້າວ່າ ເຈົ້າເວົ້າຫຼິ້ນແມ້ ຜູ້ຍິງຄົນນັ້ນກໍວ່າບໍ່ໄດ້ເວົ້າຫຼິ້ນ ເວົ້າແທ້ໆ ເວົ້າອີ່ຫຼີແຫຼະ ຜູ້ຍິງຄົນນັ້ນວ່າ. ແລ້ວເວົ້າຕໍ່ວ່າ ເດ້ ແມ່ຂ້ອຍເອີ້ນແລ້ວເດ້. ນ້ອງຊາຍກຸ້ງກັບໝູ່ລາວກໍເລີຍຫັນໄປ ເຫັນມືກັບໜ້າໂຫກມາ ແລ້ວຖາມວ່າ ຖາມຜູ້ຍິງຄົນນັ້ນວ່າ ໝູ່ເຈົ້າບໍ ໝູ່ເຈົ້າເນີ? ນ້ອງຊາຍກຸ້ງກັບໝູ່ລາວເຫັນແນວນັ້ນກໍຕົກໃຈ ແທບຊິເປັນລົມ ລົ້ມພັບລົງຫັ້ນແຫຼະ ລົ້ມທັງຢືນຫັ້ນແຫຼະ. ຍັງບໍ່ມີແຕ່ສ່ຳນັ້ນ ຮ່າງກາຍຜູ້ຍິງຄົນນັ້ນເລີ່ມຫົດຕົວເຂົ້າ ໜ້ານີ້ບວມ ແບບໜ້າເບັງ ໜ້າບວມ ລູກຕາສອງລູກນີ້ ຕານີ້ຫາຫຼົ່ນອອກມາຫ້ອຍຢູ່ເບົ້າຕາ ເລືອດໄຫຼອອກເຕັມຕົນເຕັມຕົວ. ໝູ່ລາວຕັ້ງສະຕິໄດ້ກໍເລີຍຈັບແຂນນ້ອງຊາຍກຸ້ງນີ້ແລ່ນຂຶ້ນລົດຂີ່ອອກໄປໂດຍບໍ່ຫັນກັບມາເລີຍ. ຫຼັງຈາກຄືນນັ້ນ ພໍ່ແມ່ນ້ອງຊາຍກຸ້ງນີ້ກໍມາຮັບເອົາລາວເມືອບ້ານ ໂດຍທີ່ລາວບໍ່ຮູ້ຕົວເລີຍວ່າລາວນັ້ນເມືອບ້ານໄດ້ຈັ່ງໃດ. ຮູ້ແຕ່ວ່ານອນຈັບໄຂ້ເປັນເວລາ 3 ມື້ 3 ຄືນ ຫົ່ມຮີດຫົ່ມນີ້ຈາກເຄີຍເປັນສີດຳ ກໍປ່ຽນເປັນສີຂາວ ບາງບາດກໍຫຼົ່ນລົງເປັນຫຍ່ອມເປັນຫຍ່ອມ ຈົນກຳມືໄດ້ ຈົນກຳໄດ້ຫັ້ນແຫຼະ. ພໍ່ແມ່ລາວກໍເລີຍພາໄປວັດ ໄປທຳບຸນຢູ່ວັດ ເຮັດບຸນຢູ່ວັດ ອາບນ້ຳລົດນ້ຳມົນ ຜູກຄໍຕໍ່ແຂນໃຫ້ ຫາພະນີ້ມາຄ້ອງໃຫ້ ກໍເລີ່ມດີຂຶ້ນ ດີຂຶ້ນ. ນິໄສລາວກໍປ່ຽນຈາກທີ່ເຄີຍລັກໄປທ່ຽວໄປຫຼິ້ນກາງຄືນ ລາວກໍບໍ່ໄປອີກເລີຍ. ນີ້ກໍແມ່ນເລື່ອງລາວທັງໝົດທີ່ລາຍໄດ້ນຳມາເລົ່າໃນຄລິບນີ້. ຖ້າຄົນຄິດເຫັນແນວໃດ ກໍສາມາດຕຳໜິຕິຊົມກັນໄດ້. ຖ້າຄົນມີເລື່ອງແປກໆ ເລື່ອງຫຼອນໆ ກໍສາມາດມາຝາກໃຫ້ລາຍເລົ່າໄດ້ເດີ້.